ສະບາຍດີຮອບເດິກທຸກຄົນ. ສອງຄົນພວກເຮົາກໍມາລຸຍ ໄປດຳປາຫາກະມາ ນ້ຳແລກ ລອງນ້ຳແລກຂອງນ້ຳງື່ມ ທ່ານຜູ້ຊົມ FC ແຟນຄລັບ. ສະຫຼຸບລວມແລ້ວກະຕາລາຍ ມັນເຫັນປະມານ 2 ຄືບນີ້ລະ ກໍໄດ້ປາພໍຈືນທຸກຄົນ. ສ່ຳນີ້ກໍຍັງຍິງເອົາແມ່ ພຸ້ນນະ ກໍໄດ້ພໍຈືນຢູ່ເດ້ທຸກຄົນເອີຍ. ດຽວໃຫ້ບັກເນດຈືນປາຖ້າຊິແລ່ນອາບນ້ຳແປັບດຽວກ່ອນ ມັນຈຶ່ງອອກມາພົບພໍ້ກັນໃໝ່. ນີ້ລະ ແບບປາສົດໆແບບນີ້ເອົາມາຈືນກິນນີ້ ແຊບ ແຊບອີ່ຫຼີ ຍອມຮັບວ່າແຊບທຸກຄົນ. ດຽວເຮັດແລ້ວ ແລ້ວກະ ນີ້ເກືອແປ້ງນົວກໍຢູ່ນີ້ໝົດເດີ ຢູ່ນີ້ໝົດລະເກືອແປ້ງນົວນະ. ນ້ຳມັນຄັນບໍ່ພໍກໍໃສ່ຕື່ມຢູ່ຫັ້ນ. ນີ້ ແລ້ວກໍມີໃບຂີ້ຫູດ ຄັນຊິໃສ່ໃບຂີ້ຫູດຫອມໆນະ. ນີ້ ສອງຄົນ ດຽວພໍ້ກັນ ພໍ້ກັນໃນຕອນຕໍ່ໄປທຸກຄົນ. ຮຽບຮ້ອຍ ຮອດໂລ ບໍ່ຮອດ 6 ຂີດ. ມາທຸກຄົນ ນີ້ ກຳລັງຊິຈືນມື້ນີ້ ນັ້ນ ເຫັນບໍ່ລະ ໂຢ ບາດນີ້ ດຽວຊິພາທຸກຄົນໄປເບິ່ງໝາກແຕງປູກບໍ່ຮອດເດືອນ ກຳລັງດອກແລ້ວ. ນີ້ ເຫັນບໍ່ດອກນະ ສາມດອກ ເບິ່ງແມ ໜຶ່ງ ສອງ ສາມ ກັບດອກນີ້ ມັນຄືວ່າອອກດອກໄວແທ້ເຮີ້ຍ ປົກກະຕິມັນຕ້ອງຍາວກວ່ານີ້ແມ່ນບໍ່? ໂອ້ ເຫັນບໍ່ ປູກໃສ່ອັນນີ້ໄດ້ກິນບັກເນດ. ດຽວກຳລັງກ້າແກ່ນຜັກສະຫຼັດ ຄັນຜັກສະຫຼັດມາແທ້ ກ່ອງໜຶ່ງນີ້ໄດ້ຫົກຕົ້ນ ນີ້ກໍ 12 ຕົ້ນ ເຮົາມີທັງໝົດຄື 10 ກວ່າກ່ອງ ທ່ານຜູ້ຊົມ ມີທັງໝົດຄື 10 ກວ່າກ່ອງ. ເອົາ ດຽວໃຫ້ບັກເນດ ເອົາ ນັ້ນກ່ອນ ກຽມພ້ອມແລ້ວ. ໂອ້ ນ້ຳມັນໄດ້ເລື່ອງແລ້ວ ໄດ້ຢູ່ ໄດ້ຢູ່. ນັ້ນ ເຫັນບໍ່ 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 ນັ້ນ ສົດໆຮ້ອນໆເລີຍ. ເດ້ ໃບຂີ້ຫູດເພິ່ນຊິໃສ່ນະ ໃບຂີ້ຫູດເລີຍລະ. ຮຽບຮ້ອຍທຸກຄົນ ໂອ້ຍ ເບິ່ງແມ ເອີຍ ປາສົດໆນີ້ມັນຕັ້ງຫອມຕັ້ງແຊບອີ່ຫຼີທຸກຄົນ. ບໍ່ຢາກໄໝ້ເດ້ ນັ່ງກິນນີ້ຖ້າໂລດນະ. ເອົາ ໄໝ້ຫວາ? ໂອ້ ສອງຄໍ ແຊບ ແຊບ ແຊບເຮີ້ຍ. ຢາກຂົມໆນິດໜຶ່ງ ປາສົດນີ້ແຊບ. ມາເດີທຸກຄົນ ເອົາ ຂົມມັນຫຍັງ ນີ້ ປານີ້ແຊບສຸດນະນີ້ ແມ່ນໆ ປານີ້ ປາຢາກຍາວໆ ແລ້ວຂ້າງລາຍນະ ຄືກັບປາ ຄ້າຍໆຄືປາຄິງ ແຕ່ບໍ່ແມ່ນ ມັນຊິນ້ອຍຊິຍາວກວ່າ. ນີ້ໆ ປານີ້ເນຍ ໂຄດແຊບເລີຍ. ໂອ້ ແຊບວ່ະ ບໍ່ຂົມເລີຍ. ເບິ່ງປູກໍໂຕບັກໃຫຍ່ໆ ຢູ່ໃນນ້ຳກໍຈົນວ່າຕື່ນ. ໂອ້ ຫອມ. ເອົາໄວ້ສ່ຳນີ້ກໍແລ້ວກັນທຸກຄົນ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.